ມື້ນີ້ກໍທັກທາຍສະບາຍດີພີ່ນ້ອງ ຊິພາມາເບິ່ງສວນກາເຟຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກເດີ. ຕົວນີ້ຈະເປັນສວນປີປາຍເນາະ ນີ້ແມ່ນເພິ່ນຮັກສາໄດ້. ຕົ້ນກໍງາມພໍສົມຄວນ. ຕ່າງຈາກເບື້ອງນັ້ນ ຖ້າເບື້ອງນັ້ນນີ້ຊິເວົ້າອີກຢ່າງໜຶ່ງແມ່ນ ເວລາເຮົາສີດຢາຂ້າຫຍ້າ ຖ້າວ່າເຮົາສີດຢາຂ້າຫຍ້າ ເວລາມັນຖືກກັບຕົ້ນກາເຟ ຈະເຮັດໃຫ້ກາເຟບໍ່ຂຶ້ນ. ຖ້າຜູ້ໃດຫຼີກລ່ຽງໄດ້ ປີທຳອິດບໍ່ຕ້ອງສີດຢາຂ້າຫຍ້າ ແຕ່ເຮົາເລາະເສຍອ້ອມຕົ້ນເອົາ. ຕົວນີ້ຄືເພິ່ນເຮັດໄດ້ເນາະ ຕົວນີ້ ຖ້າເພິ່ນສີດເພິ່ນກໍຊິມີແນວປ້ອງກັນ. ຖ້າເປັນທາງທີ່ດີສຸດແມ່ນເສຍອ້ອມກົກກ່ອນແລ້ວຄ່ອຍສີດ ມັນຊ່ວຍໄດ້ຫຼາຍກວ່າເຮົາໃສ່ຜ້າກວບ ຫຼືວ່າແນວກັນລະອອງຢາ. ນີ້ ການເຮັດກາເຟບໍ່ແມ່ນເລື່ອງຍາກພີ່ນ້ອງ ຂໍແຕ່ວ່າເຮົາໃສ່ໃຈ ໃສ່ໃຈບໍ່ພໍຕ້ອງໃສ່ປຸ໋ຍ ສີດຂ້າເພ້ຍຂ້າແມງ. ນີ້ ອັນນີ້ມັນສີດດົນແລ້ວເນາະ ເພ້ຍເລີ່ມລົງແລ້ວ. ບັນຫາຂອງຊາວສວນກໍຄືຮາກເນົ່າ ຕົ້ນກາເຟຈະເຫຼືອງ ຮາກເນົ່າ ເພ້ຍດຳ ເຊື້ອລາ. ນີ້ຄືບັນຫາຫຼັກໆ ຖ້າເຮົາບໍ່ສີດປ້ອງກັນແມ່ນຈະລາມເລີຍ ຖ້າມັນເປັນເພ້ຍດຳ. ນີ້ ລັກສະນະຂອງເພ້ຍຈະເປັນແບບໄຂ່ມົດເນາະ. ບາງກົກມັນກໍຈະເປັນດຳໆໄປເລີຍ ນັ້ນແມ່ນເຊື້ອລາດຳ. ເຮົາປ້ອງກັນດ້ວຍການສີດຢາກຳຈັດເພ້ຍ ຫຼືວ່າເພິ່ນເອີ້ນວ່າມັງກອນບິນ. ອັນນີ້ກໍຊ່ວຍໄດ້ໃນລະດັບໜຶ່ງ ເຖິງຈະບໍ່ຫຼາຍມັນກໍຊ່ວຍໄດ້ເນາະ ສຳລັບຢາທີ່ຂ້າເພ້ຍຂ້າແມງ. ອັນນີ້ແມ່ນ ນີ້ຕົ້ນທີ່ມັນຖືກເພ້ຍກິນເນາະ ນີ້ ມັນຈະເປັນກັນໆອ້ອມຕາມລຳຕົ້ນຢູ່ຈັ່ງຊີ້. ຖ້າວ່າເຮົາຫັກນີ້ປອກນີ້ ເຮົາຈະບໍ່ຫັກ ມັນບໍ່ແມ່ນສວນເຮົາ ຈະມາຣີວິວໃຫ້ເບິ່ງວ່າສວນກາເຟໄລຍະ 1 ປີ ຫຼືວ່າປີປາຍໆໜ້ອຍໜຶ່ງ ແມ່ນລຳຕົ້ນມັນຈະສູງປະມານນີ້. ສຳລັບສວນໂຕນີ້ແມ່ນເພິ່ນໃສ່ປຸ໋ຍ ກະສີດບຳລຸງ. ປີໜ້າແມ່ນເລີ່ມຈໍດອກເນາະ ປີໜ້າ 2 ປີປາຍໄລຍະນັ້ນ ໄລຍະ 2 ປີ ຫຼື 2 ປີປາຍນີ້ມັນຈະເລີ່ມຈໍດອກແລ້ວ. ຖ້າເຮົາເຮັດໄດ້ກໍຄຸ້ມກັບເຫື່ອກັບແຮງເຮົາ. ເຮົາຈະເມື່ອຍແດ່ ແຕ່ຕອນມັນຍັງນ້ອຍຈັ່ງຊີ້ລະເຮົາເມື່ອຍ. ຖ້າມັນໃຫຍ່ເປັນໝາກແລ້ວກໍບໍ່ປານໃດເນາະ. ຈົບຄລິບໄວ້ພຽງເທົ່ານີ້ແຫຼະ. ພາມາເບິ່ງມາຊົມສວນກາເຟ ເຫັນມັນງາມກໍເລີຍຖ່າຍໃຫ້ເບິ່ງ. ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ຂໍຂອບໃຈ.